ະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ້. ບ່າວດອນຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ້. ມື້ນີ້ເນາະ ບ່າວດອນກໍໄດ້ໄປສົ່ງປູນພີ່ນ້ອງ. ຕອນບ່າວດອນໄປສົ່ງປູນເນາະ ນ້ອງຊາຍຫຼ້າໂທມາຫາເນາະ, ນ້ອງກໍຄືນ້ອງຊາຍຂອງສາວຕຸກແຫຼະເນາະ, ເພິ່ນໂທມາຫາ ເພິ່ນຢູ່ກຸງເທບເນາະ. ນ້ອງຊາຍຫຼ້າໂທມາບອກ "ອ້າຍດອນ" ວ່າຊັ້ນ "ຢູ່ບ້ານແຜ່ນດິນໄຫວບໍ່?" ວ່າຊັ້ນ "ຢູ່ພີ້ຫັ້ນ ເຮົາຢູ່ຕະຫຼາດນັ້ນ ຢືນຈົນບໍ່ອັນນັ້ນ ຈົນບໍ່ແລ່ນອອກແຕ່ຕະຫຼາດ" ວ່າຊັ້ນ. ບ່າວດອນກໍໄປເວົ້າວ່າ ເອົ້າ ບ່າວດອນກໍ ທີແລກບ່າວດອນຍັງບໍ່ໄດ້ເບິ່ງເນາະ, ບໍ່ໄດ້ເຂົ້າເຟສບຸກເນາະ, ບ່າວດອນຂັບລົດຢູ່ເນາະ. ບ່າວດອນກໍວ່າ "ແຜ່ນດິນໃນໃສຊິມາໄຫວວະ? ມັນໄຫວອີ່ຫຼີ" ວ່າຊັ້ນ. ພໍດີບ່າວດອນກໍເລີຍໄປຮອດໝ່ອງສົ່ງປູນພໍດີເນາະ, ບ່າວດອນກໍຈອດລົດແລ້ວ ບ່າວດອນເຂົ້າໄປເບິ່ງໃນເຟສບຸກເນາະ. ບ່າວດອນເຂົ້າໄປເຫັນຄລິບ ຕອນຄລິບແລກໆ ອະ ບ່າວດອນເຫັນຕຶກຖະຫຼົ່ມເລີຍເນາະ, ຄລິບທີ່ເພິ່ນລົງໃນເຟສບຸກເນາະ. ບ່າວດອນເຫັນຕຶກຖະຫຼົ່ມ ແບບຄົນແບບແລ່ນໜີເລີຍ ແລ່ນແບບແລ່ນໜີແບບວ່າ ໜີແບບວ່າບໍ່ຄິດຫ່ວງອີ່ຫຍັງຈັກຢ່າງເລີຍເນາະພີ່ນ້ອງ, ຫ່ວງແຕ່ແບບວ່າຫ່ວງຊີວິດເຈົ້າຂອງຊິລອດໄປໄດ້ຕອນນັ້ນເນາະ. ບ່າວດອນມາເຫັນ ເອົ້າ ເຮີ້ຍ ວ່າ ມັນບໍ່ແມ່ນແຜ່ນດິນໄຫວ ມັນຕຶກຖະຫຼົ່ມນີ້ຫວ່າ ວ່າ. ບາດນີ້ບ່າວດອນ ເອົ້າ ລະຕຶກຖະຫຼົ່ມຢູ່ກຸງເທບ ມັນຄືຊິໄປຮອດພຸ້ນເນາະ ບາງບໍ່ເນາະ, ເພາະວ່ານ້ອງຊາຍສາວຕຸກເຮັດງານກະຢູ່ບາງບໍ່ເນາະ ແຖວຕະຫຼາດເສີມສຸກເນາະ. ບ່າວດອນກໍເລີຍເລື່ອນໆໆໆໄປເບິ່ງ ບາດພໍເຫັນໄປແບບ ເຫັນຫຼາຍໆຄລິບ ແບບວ່າດອກຟືນດອກໄຟສະໜັ່ນຫວັ່ນໄຫວເບິດ. ບາດນີ້ຕຶກໃດທີ່ສູງໆ ຢູ່ກຸງເທບກໍເປັນແບບວ່າ ແບບຕຶກທີ່ມີນ້ຳເນາະ ແບບວ່າມີແບບວ່າ ຕຶກທີ່ມີ ເປັນແບບວ່າມີສະວ່າຍນ້ຳ ມີຫຍັງທີ່ຕຶກຫຼູໆ ຕຶກສູງໆ ຫັ້ນເນາະພີ່ນ້ອງເນາະ. ເບິ່ງນ້ຳກໍພຸ້ງກະຈົງກະຈາຍ. ບ່າວດອນກໍຈັ່ງວ່າ ໂອ້ ແຜ່ນດິນໄຫວອີ່ຫຼີນີ້ຫວ່າ. ບາດນີ້ບ່າວດອນເຂົ້າໄປເບິ່ງເນາະ ເບິ່ງຫຼາຍຄລິບກໍເຫັນແຕ່ແຜ່ນດິນໄຫວເນາະພີ່ນ້ອງເນາະ ເປັນຕາຢ້ານຂະໜາດເນາະ. ສະນັ້ນໃຫ້ທຸກຄົນລະມັດລະວັງເດີ ການໃຊ້ຊີວິດທຸກມື້ນີ້ເນາະ ມັນບໍ່ແນ່ນອນເນາະພີ່ນ້ອງເນາະ. ຖ້າເປັນໄປໄດ້ກະ ຊ່ວງໄລຍະແບບທີ່ມັນເກີດຂຶ້ນມາແບບນີ້ເນາະ ຢ່າໃຫ້ໄປຢູ່ໃກ້ໆຕຶກສູງໆ ພີ່ນ້ອງ ແລ້ວກະບໍ່ໃຫ້ ຢ່າໄປພັກ ຫຼີກເວັ້ນເນາະ ຫຼີກເວັ້ນແບບວ່າ ຢ່າໄປເຊົ່າເນາະ. ອັນນີ້ຄືເພື່ອຄວາມປອດໄພຂອງເຮົາເອງເນາະ ຢ່າໄປເຊົ່າທີ່ແບບວ່າທີ່ເປັນຕຶກສູງໆຢູ່ເນາະ ຕອນນີ້ເນາະ. ຖ້າເຊົ່າຫ້ອງແຖວໄດ້ກໍໂອເຄເລີຍພີ່ນ້ອງ ຢູ່ຫ້ອງແຖວໄປກ່ອນເນາະ ເພາະວ່າຕຶກສູງໆ ບໍ່ຮູ້ຈັກວ່າຖ້າມັນເກີດຂຶ້ນອີກ ບໍ່ຮູ້ຈັກມັນຊິເປັນຈັ່ງໃດເນາະ. ຖ້າສົມມຸດວ່າເວົ້າພື້ນຮ້າຍເນາະ ເກີດແບບວ່າ ຮຸນແຮງ ເຫັນທີ່ຕຶກອັນທີ່ເພິ່ນຖະຫຼົ່ມຕອນນີ້ກະເນາະ ຄົນກໍ່ສ້າງຢູ່ໃນຕຶກກະຈັກຊິເປັນຈັ່ງໃດເນາະ. ຈັ່ງໃດກໍຂໍໃຫ້ພີ່ນ້ອງທຸກຄົນເນາະ ທີ່ປະສົບຜົນ ປະສົບໄພໃນຄັ້ງນີ້ເນາະ ກໍຂໍໃຫ້ຢູ່ລອດປອດໄພເດີພີ່ນ້ອງ ແລ້ວກໍຂໍໃຫ້ປອດໄພທຸກຜູ້ທຸກຄົນເດີ ເພາະວ່າບ່າວດອນເຫັນເນາະ ໄດ້ເຂົ້າໄປເຫັນໃນເຟສບຸກ ອັນຕົວທີ່ຕຶກຖະຫຼົ່ມນະ ທັບຄົນເຫຼືອເຄິ່ງໜຶ່ງກໍມີເນາະພີ່ນ້ອງເນາະ ແຕ່ວ່າເພິ່ນຍັງບໍ່ໄດ້ເສຍຊີວິດເນາະ. ບ່າວດອນກໍຮູ້ສຶກແບບວ່າຫົດຫູ່ຫຼາຍເນາະພີ່ນ້ອງເນາະ ແບບວ່າ ເພາະວ່າແຮງງານເນາະ ບາງຄົນກະບໍ່ຮູ້ຈັກວ່າມາຈາກປະເທດໃດເນາະ. ບ່າວດອນກໍຄືແຮງງານຄົນໜຶ່ງເນາະ ທີ່ເຄີຍໄປເຮັດວຽກຢູ່ປະເທດໄທເນາະ ແຕ່ວ່າບ່າວດອນມາຢູ່ບ້ານແລ້ວເນາະພີ່ນ້ອງເນາະ ກະຍັງແບບວ່າພໍເຫັນຄລິບແບບນີ້ເນາະ ກະຄິດສົງສານເນາະພີ່ນ້ອງ ຄິດສົງສານຄົນທີ່ປະສົບໄພເນາະ ເພາະວ່າບໍ່ວ່າລາວ ຫຼືບໍ່ວ່າໄທ ບໍ່ວ່າພະມ້າກໍແລ້ວແຕ່ເນາະ ເພາະວ່າບໍ່ມີໃຜຢາກໃຫ້ມັນເກີດຂຶ້ນດອກເນາະ. ເພາະວ່າບ່າວດອນກໍແບບວ່າ ໃນມຸມຂອງບ່າວດອນເນາະ ຖ້າເກີດວ່າເປັນແຮງງານ ແບບວ່າໄປເຮັດງານຢູ່ປະເທດໄທແບບນີ້ເນາະ ປະສົບຜົນແບບນີ້ເນາະພີ່ນ້ອງ ຢູ່ດີໆກໍຕຶກຖະຫຼົ່ມລົງມາເນາະ ຈາກເຮົາຊິໄປຫາເງິນເພື່ອມາສ້າງເນື້ອສ້າງໂຕເນາະ ແຕ່ບັດເກີດເຫດການແບບນີ້ຂຶ້ນມາເນາະ ຄັນແມ່ນວ່າບໍ່ເປັນຫຍັງກໍໂຊກດີໄປພີ່ນ້ອງ ແຕ່ເກີດວ່າເຖິງຂັ້ນແບບວ່າພິການ ຫຼື ສູນເສຍຫຍັງສັກຢ່າງໄປ ຫຼືວ່າເກີດວ່າເສຍຊີວິດເນາະ ກໍຄືຊິບໍ່ຢາກຊິຄິດເລີຍພີ່ນ້ອງ ເພາະວ່າທັງບ້ານທັງເຮືອນຂອງເຂົາເຈົ້າເນາະ ບໍ່ວ່າແຕ່ເພິ່ນ ບໍ່ວ່າແຕ່ຄົນຕ່າງດ້າວ ຫຼືວ່າແຮງງານ ຫຼືວ່າຄົນໄທກໍຄືກັນພີ່ນ້ອງ ທຸກສິ່ງທຸກຢ່າງເນາະ ມີຄົນທີ່ເຂົາລໍຄອຍຢູ່ຂ້າງຫຼັງເນາະ ມີຄົນທີ່ເພິ່ນລໍຄອຍເນາະພີ່ນ້ອງເນາະ ຄືແຮງງານໄປເຮັດງານຢູ່ໄທຄືກັນເນາະ ຖ້າເກີດວ່າເປັນແຮງງານຕ່າງດ້າວ ຫຼືວ່າແບບຄືພວກບໍ່ດອນໄປເນາະ ຄົນລາວຄົນຫຍັງໄປເຮັດງານຢູ່ໄທເນາະ ຖ້າເກີດເຫດການແບບນີ້ຂຶ້ນມາເນາະ ຄົນທີ່ຢູ່ຂ້າງຫຼັງເຂົາຊິຢູ່ຈັ່ງໃດເນາະ ຖ້າເກີດວ່າເຖິງຂັ້ນວ່າເສຍຊີວິດ ຫຼື ອີ່ຫຍັງກໍແລ້ວແຕ່ເນາະ ສະນັ້ນບໍ່ດອນກະພາວະນາເນາະ ບໍ່ຢາກໃຫ້ມັນມີເຫດການແບບນີ້ເກີດຂຶ້ນເນາະ ແຕ່ວ່າມັນກະຫ້າມບໍ່ໄດ້ເນາະ ຖ້າເກີດວ່າມັນເກີດຂຶ້ນມາແລ້ວກະ ທຸກຄົນກໍຕ້ອງລະມັດລະວັງເດີພີ່ນ້ອງ ເລື່ອງຕໍ່ໄປນີ້ກໍລະມັດລະວັງໃຫ້ດີໆເດີພີ່ນ້ອງ ໃຊ້ສະຕິໃຫ້ແບບວ່າ ໃຫ້ມີສະຕິທີ່ສຸດເນາະ ເວລາແລ່ນເວລາຫຍັງກໍໃຫ້ອອກໄປໃສ່ທາງແບບວ່າທີ່ມັນບໍ່ມີຕຶກສູງໆເນາະພີ່ນ້ອງເນາະ ແລ່ນອອກໄປແບບວ່າ ໄປໝ່ອງທີ່ມັນບໍ່ມີຕຶກສູງໆເນາະ ເພາະວ່າຖ້າເກີດມັນເກີດແຮງຂຶ້ນມາເນາະ ບໍ່ຮູ້ຈັກວ່າຕຶກທີ່ເພິ່ນສ້າງຂຶ້ນມານັ້ນ ມັນຊິຖະຫຼົ່ມລົງບໍ່ເນາະ ສະນັ້ນເຮົາຈຶ່ງປອດໄພໄວ້ກ່ອນເນາະ. ແຕ່ວ່າມື້ນີ້ເນາະ ບໍ່ດອນກໍເຫັນຫຼາຍເນາະ ເບິ່ງກູ້ໄພເພິ່ນເຂົ້າໄປຊ່ວຍເນາະ ທີ່ວ່າຕຶກຖະຫຼົ່ມເນາະພີ່ນ້ອງເນາະ ແບບວ່າມີຄົນເຈັບ ມີຄົນຫຍັງ ບໍ່ດອນກໍແບບພາວະນາເນາະ ແລ້ວຂໍໃຫ້ທຸກຄົນປອດໄພເດີພີ່ນ້ອງ. ບໍ່ຢາກໃຫ້ໃຜສູນເສຍເນາະ ເພາະວ່າການສູນເສຍຄືເປັນສິ່ງທີ່ມັນຍາກທີ່ຈະຮັບໄດ້ພີ່ນ້ອງ. ຄຳວ່າສູນເສຍນີ້ຄືຍາກທີ່ຈະຮັບໄດ້ ແຕ່ຈັ່ງໃດກໍແລ້ວແຕ່ ຂໍໃຫ້ພີ່ນ້ອງທຸກຄົນ ຫຼືວ່າຄົນໄທເນາະ ບໍ່ວ່າຄົນໄທ ຫຼື ຄົນລາວຢູ່ປະເທດໄທກໍແລ້ວແຕ່ເນາະ ທີ່ໄດ້ຮັບຜົນກະທົບເນາະ ກໍຂໍໃຫ້ປອດໄພທຸກໆຄົນເດີ ເພາະວ່າຄົນໃນຢູ່ບ້ານບ່າວດອນກໍມີນ້ອງຊາຍ ແລ້ວກໍມີຍັງຫຼາຍຄົນເນາະ ທີ່ໄປເຮັດງານຢູ່ໄທເນາະ ບ່າວດອນກໍໂທໄປຫາເບິດວ່າ ຢູ່ຈັ່ງໃດ ເປັນຈັ່ງໃດ ເພາະວ່າແຕ່ແລກນ້ອງຊາຍໂທມາເນາະ ບັດນີ້ບ່າວດອນກໍໂທໄປຫາເນາະ ສະເທືອນຮອດພັດທະຍາພີ່ນ້ອງ ພັດທະຍາກໍສະເທືອນຄືກັນເນາະ ແຕ່ວ່າມັນຮູ້ສຶກໄດ້ ແຕ່ວ່າແບບບໍ່ເຖິງຂັ້ນວ່າມີຕຶກຖະຫຼົ່ມເນາະ ຢູ່ກຸງເທບນັ້ນຖືວ່າແຮງສຸດເນາະພີ່ນ້ອງເນາະ. ແຕ່ຝັ່ງລາວກໍໄດ້ຮັບຜົນກະທົບຄືກັນເນາະ ບໍ່ວ່າແຕ່ຢູ່ໄທເນາະ ແຖວວຽງຈັນກໍຮອດພີ່ນ້ອງ. ມັນສະເທືອນແຖວວຽງຈັນກໍຮອດພີ່ນ້ອງ ມັນສັ່ນແບບດຽວກັບປະເທດໄທເລີຍເນາະ ແຕ່ວ່າບໍ່ແຮງປານໃດເນາະ. ສ່ວນຝັ່ງໄທນັ້ນ ຢູ່ແຖວກຸງເທບນີ້ແມ່ນແຮງກວ່າໝູ່ເນາະ. ຈັ່ງໃດກໍຂໍໃຫ້ທຸກຄົນປອດໄພເດີ ແລ້ວກະບ່າວດອນກໍບໍ່ມີ ຂໍໃຫ້ທຸກຄົນປອດໄພພີ່ນ້ອງ ເພາະວ່າໃຜກໍບໍ່ຢາກໃຫ້ມັນເກີດຂຶ້ນເນາະ ໃນເມື່ອມັນເກີດຂຶ້ນແລ້ວກໍຕ້ອງດຳເນີນການແບບວ່າຊ່ວຍເຫຼືອກັນໄປແຫຼະພີ່ນ້ອງ ເພາະວ່າທຸກສິ່ງທຸກຢ່າງມັນບໍ່ມີໃຜໃຫ້ຢາກໃຫ້ມັນເກີດເນາະ ເພາະວ່າມັນເກີດຂຶ້ນເພາະໄພທຳມະຊາດເນາະພີ່ນ້ອງເນາະ. ຕໍ່ໄປກໍຂໍໃຫ້ໃຊ້ຊີວິດແບບລະມັດລະວັງເນາະ ມີຄວາມລະວັງຂຶ້ນ ຊິເຮັດຫຍັງກໍມີສະຕິຂຶ້ນເນາະພີ່ນ້ອງເນາະ. ສະນັ້ນບ່າວດອນກໍຊິຂໍຈົບຄລິບສ່ຳນີ້ເດີ ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ. ສະບາຍດີ ສະຫວັດດີຄັບ.